ຊີບໃໝ່ຂອງສະມາຄົມອະດີດຄອບຄົວທະຫານອາກາດແຫ່ງລັດຢູທາເນາະ, ຊຶ່ງມີທ່ານມົນຕີ ຊຶ່ງເປັນທ່ານອາວຸໂສແຫ່ງລັດຢູທານີ້ ກໍຄືທ່ານອະດີດເຈົ້າແຂວງລອງຂອງທ່າແຂກເນາະ ຂະນ້ອຍເນາະ. ຕິດຕາມມາກໍຄືແມ່ນທ່ານສຸພອນ ຊຶ່ງເປັນອະດີດນັກໂດດຈ້ອງ, ນັກໂດດຈ້ອງກໍມາຈາກອາກາດຄືກັນເນາະ ຂະນ້ອຍເນາະ. ກໍມີພາກສ່ວນເປັນທະຫານອາກາດ. ຊຶ່ງຕໍ່ມາກໍຄືທ່ານວີ ແລ້ວກໍຜູ້ຕໍ່ມາກໍຄືທ່ານກຳເນາະ, ຮ້ອຍໂທກຳ ຊຶ່ງເປັນສາລະວັດທະຫານ ຫຼືວ່າພວກມ້າຂາວໃນອະດີດ ແລ້ວກໍທ່ານພອນ ຕໍ່ມານີ້ ຊຶ່ງຕໍ່ມາກໍຄືທ່ານເປັດ ແລ້ວຜູ້ຕໍ່ມາກໍຄືທ່ານດອນ ພ້ອມພັນລະຍາ. ທຸກຄົນນີ້ກໍລ້ວນແຕ່ເປັນຢູ່ໃນສະມາຊິກຄອບຄົວຂອງອະດີດລູກທັບຟ້າຂອງເຮົາ ກໍຂໍສະແດງຄວາມພາກພູມໃຈນຳທຸກທ່ານ. ສຳລັບຕໍ່ໄປກໍ